ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ສ້າງຕັ້ງສາຍພົວພັນການທູດກັບສາທາລະນະລັດ ປະຊາຊົນຈີນ ໃນວັນທີ 25 ເມສາ ປີ 1961. ນັບແຕ່ນັ້ນເປັນຕົ້ນມາ, ການພົວພັນລາວ-ຈີນໄດ້ມີການພັດທະນາຢ່າງສະໝ່ຳສະເໝີ ແລະ ມີຄວາມໝັ້ນຄົງ. ການແລກປ່ຽນການຢ້ຽມຢາມຂອງການນຳຂັ້ນສູງຂອງທັງສອງປະເທດນັບມື້ຫຼາຍຂຶ້ນ. ການຮ່ວມມືທາງດ້ານເສດຖະກິດການຄ້າກໍມີການເພີ່ມທະວີ. ການພົວພັນແລກປ່ຽນທາງດ້ານວິທະຍາສາດ, ເຕັກນິກ, ວັດທະນະທຳ, ການສຶກສາ ກໍໄດ້ມີການເພີ່ມທະວີຂຶ້ນເລື້ອຍໆ. ເພື່ອເປັນການພັດທະນາເສດຖະກິດສັງຄົມຂອງ ສປປ ລາວ, ເຮັດໃຫ້ປະຊາຊົນລາວຮັ່ງມີສີວິໄລນັ້ນ, ໂດຍໄດ້ຮັບການເປັນຫ່ວງເປັນໃຍຂອງພະນະທ່ານ ຈູມມາລີ ໄຊຍະສອນ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ແລະ ທ່ານ ຫູຈິນທາວ ເລຂາທິການໃຫຍ່ພັກຄອມມູນິດຈີນ, ມາຮອດວັນທີ 7 ເມສາ ປີ 2010 ກະຊວງໂຍທາທິການ ແລະ ຂົນສົ່ງແຫ່ງ ສປປ ລາວ ແລະ ກະຊວງທາງລົດໄຟແຫ່ງ ສປ ຈີນ ໄດ້ເຊັນບົດບັນທຶກຄວາມເຂົ້າໃຈໃນການຮ່ວມມືທາງລົດໄຟ ແລະ ໃນຄັ້ງວັນທີ 4 ຕຸລາ 2010 ທັງສອງກະຊວງໄດ້ເຊັນບົດບັນທຶກການພົບປະກ່ຽວກັບການຜັນຂະຫຍາຍເນື້ອໃນຂອງບົດບັນທຶກຄວາມເຂົ້າໃຈ. ສະຖາບັນສຳຫຼວດອອກແບບ ແລະ ກໍ່ສ້າງເສັ້ນທາງລົດໄຟເລກ 2 ຂອງ ສປ ຈີນ ໄດ້ດຳເນີນການສຳຫຼວດຕາມແລວທາງລົດໄຟ ແລະ ໄດ້ເກັບກຳຂໍ້ມູນພື້ນຖານເປັນຈຳນວນຫຼວງຫຼາຍ ເຊັ່ນ ໄດ້ດຳເນີນວຽກງານຄົ້ນຄວ້າອອກແບບເສັ້ນທາງ, ສຳຫຼວດທາງທໍລະນີສາດ ແລະ ອຸທົກກະສາດ. ຜ່ານການພະຍາຍາມພ້ອມກັນຂອງທັງສອງຝ່າຍລາວ-ຈີນນັ້ນ ໄດ້ກຳນົດແຜນປະຕິບັດການກໍ່ສ້າງເສັ້ນທາງລົດໄຟໃໝ່ ແຕ່ບໍ່ຫານ-ບໍ່ເຕັນ ຫານະຄອນຫຼວງວຽງຈັນ. ເສັ້ນທາງລົດໄຟດັ່ງກ່າວເປັນສ່ວນປະກອບສຳຄັນຂອງເສັ້ນທາງລົດໄຟສາຍກາງຂອງເສັ້ນທາງລົດໄຟອາຊີ. ເສັ້ນທາງເສັ້ນນີ້ເລີ່ມຈາກດ່ານຊາຍແດນຈີນ-ລາວ ບໍ່ຫານ-ບໍ່ເຕັນ ເຊິ່ງພາກເໜືອເລີ່ມແຕ່ບໍ່ເຕັນ ແລະ ເຖິງຈຸດໝາຍປາຍທາງທີ່ນະຄອນຫຼວງວຽງຈັນ, ຜ່ານແຂວງຫຼວງນ້ຳທາ, ແຂວງອຸດົມໄຊ, ແຂວງຫຼວງພະບາງ, ແຂວງວຽງຈັນ ແລະ ເຖິງຈຸດໝາຍປາຍທາງທີ່ນະຄອນຫຼວງວຽງຈັນ. ເສັ້ນທາງລົດໄຟດັ່ງກ່າວ 80% ແມ່ນເຂດພູດອຍ ແລະ ພູພຽງ, ເຊິ່ງເຂດນີ້ເຄີຍມີສັນຍານາມວ່າເປັນກະດູກສັນຫຼັງຂອງແຫຼມອິນດູຈີນ. ພູມສັນຖານແມ່ນພາກເໜືອສູງ ແລະ ພາກໃຕ້ຕ່ຳ, ພາກເໜືອເມືອງໄຊເປັນເຂດພູຕ່ຳ, ສ່ວນໄລຍະແຕ່ເມືອງໄຊຫາເມືອງໂພນໂຮງເປັນເຂດພູສູງ ແລະ ປານກາງ. ສະພາບພູມິປະເທດຫຼຸບໆໂນນໆ, ລວງສູງຈາກລະດັບນ້ຳທະເລສະເລ່ຍ 1,500 ແມັດ. ພູທີ່ສູງທີ່ສຸດແມ່ນພູເບ້ຍ ສູງ 2,820 ແມັດ. ແຕ່ເມືອງໂພນໂຮງຫານະຄອນຫຼວງວຽງຈັນ ຍາວປະມານ 80 ກິໂລແມັດ ເປັນທົ່ງພຽງ ແລະ ເຂດໂນນພູຕ່ຳ, ພູມສັນຖານຮາບພຽງກວ້າງຂວາງ, ຕາໜ່າງເສັ້ນທາງຫຼວງຄ່ອນຂ້າງທັນສະໄໝ ແລະ ມີພົນລະເມືອງຫຼາຍ. ເສັ້ນທາງເສັ້ນນີ້ເລີ່ມຈາກດ່ານຊາຍແດນຈີນ-ລາວ ບໍ່ຫານ-ບໍ່ເຕັນ. ຜ່ານນາເຕີຍ ເຂດເສດຖະກິດພິເສດແຂວງຫຼວງນ້ຳທາ, ເດີນຕາມເສັ້ນທາງເລກທີ 13 ເໜືອ ເຖິງສະຖານີບ້ານນາທົ່ງ, ລອດຜ່ານອຸບມຸງບ້ານຄອນຫຼວງ ຍາວ 9,260 ແມັດ ເຖິງບ້ານຫົວນ້ຳ. ແລ້ວລຽບຕາມທາງເລກ 13 ເໜືອ ເຖິງສະຖານີເມືອງໄຊ ແຂວງອຸດົມໄຊ. ອອກຈາກສະຖານີເມືອງໄຊແລ້ວ ລອດຜ່ານອຸບມຸງພູງວດ ຍາວ 7,820 ແມັດ, ເດີນຕໍ່ຕາມນ້ຳນວນໄປທິດໃຕ້ ຮອດສະຖານີບ້ານນາຄົກໃຕ້, ລອດຜ່ານອຸບມຸງບ້ານພູເກືອ ຍາວ 8,790 ແມັດ, ຮອດສະຖານີຫ້ວຍພູລາຍ. ທາງລົດໄຟໄດ້ຜ່ານຂ້າມນ້ຳຂອງສອງເທື່ອ ເຖິງສະຖານີເມືອງຫຼວງພະບາງ. ຜ່ານເມືອງຊຽງເງິນ, ລອດຜ່ານອຸໂມງບ້ານພູຢາ ຍາວ 11,295 ແມັດ ຮອດສະຖານີບ້ານແສນ, ແລ້ວສືບຕໍ່ໄປສູ່ທິດໃຕ້ເຖິງເມືອງກາສີ ໄປຕາມເສັ້ນທາງເລກທີ 13 ຜ່ານບ້ານບວມເຜືອກ, ບ້ານຜາຕັ້ງ ຮອດວັງວຽງ. ຜ່ານບ້ານວັງມົນ, ບ້ານວັງຄີ, ບ້ານຫີນເຫີບ, ໂພນໂຮງ. ບ້ານສະກ້າ, ບ້ານໂພນສູງ, ຮອດສະຖານີນະຄອນຫຼວງວຽງຈັນເໜືອ, ສະຖານີນະຄອນຫຼວງວຽງຈັນ ແລະ ສະຖານີນະຄອນຫຼວງວຽງຈັນໃຕ້, ເຊິ່ງເປັນຈຸດໝາຍປາຍທາງຂອງເສັ້ນທາງລົດໄຟດັ່ງກ່າວ. ເສັ້ນທາງລົດໄຟດັ່ງກ່າວຍາວທັງໝົດ 421.243 ກິໂລແມັດ, ເປັນເສັ້ນດຽວ ແລະ ຈົ່ງເງື່ອນໄຂໄວ້ເພື່ອກໍ່ສ້າງເສັ້ນຄູ່ໃນອະນາຄົດ. ຄວາມໄວຂອງການອອກແບບແມ່ນ 200 ກິໂລແມັດຕໍ່ຊົ່ວໂມງ, ເປັນມາດຕະຖານທັນສະໄໝສາກົນ, ເປັນເສັ້ນທາງລົດໄຟທີ່ລວມການຂົນສົ່ງໂດຍສານ ແລະ ສິນຄ້າຢູ່ນຳກັນ. ໂຄງການມີຂົວທັງໝົດ 165 ແຫ່ງ, ຍາວ 92.6 ກິໂລແມັດ, ອຸໂມງ 69 ແຫ່ງ, ຍາວ 186.9 ກິໂລແມັດ, ຂົວ ແລະ ອຸໂມງລວມຍາວ 279.5 ກິໂລແມັດ, ກວມ 66 ເປີເຊັນຂອງລວງຍາວເສັ້ນທາງ ແລະ ໃນເບື້ອງຕົ້ນຈະສ້າງສະຖານີ 21 ແຫ່ງ. ການກໍ່ສ້າງເສັ້ນທາງລົດໄຟລາວ-ຈີນໄດ້ສຳເລັດນັ້ນ ຖືວ່າເປັນການປະດິດສ້າງອັນຍິ່ງໃຫຍ່ທາງປະຫວັດສາດການຄົມມະນາຄົມຂອງລາວ. ພວກຂ້າພະເຈົ້າເຊື່ອໝັ້ນວ່າ ໂດຍຢູ່ໃຕ້ຄວາມເອົາໃຈໃສ່ ແລະ ການສະໜັບສະໜູນຂອງຜູ້ນຳລາວ-ຈີນ, ໂດຍອາໄສເຕັກນິກ ແລະ ຄວາມສາມາດຂອງຜູ້ຊ່ຽວຊານຂອງສອງປະເທດນັ້ນ, ຈະສາມາດກໍ່ສ້າງເສັ້ນທາງລົດໄຟດັ່ງກ່າວ ກາຍເປັນເສັ້ນທາງທີ່ປະຊາຊົນລາວໄວ້ເນື້ອເຊື່ອໃຈ ແລະ ມີຄວາມທັນສະໄໝລະດັບສາກົນໄດ້ ແລະ ສ້າງພື້ນຖານອັນແໜ້ນແກ່ນ ເພື່ອຊຸກຍູ້ເສດຖະກິດຂອງລາວໃຫ້ມີການພັດທະນາຢ່າງກ້າວກະໂດດຢ່າງແນ່ນອນ.